ສະບາຍດີອາຈານ, ມື້ນີ້ນ້ອງຈະມາສາທິດເຕັກນິກວິທີການລ້າງບາດແຜປຽກ ເຊິ່ງວ່າຄົນເຈັບມີຊື່ວ່າ ພໍ່ເຖົ້າສີ ອາຍຸ 70 ປີ ຢູ່ບ້ານພູມ່ວງ ເມືອງປາກເຊ ແຂວງຈຳປາສັກ ນອນຢູ່ຕຶກພາຍນອກ ຫ້ອງເບີ 2 ຕຽງເບີ 1 ເຊິ່ງເປັນບາດແຜຈາກການຜ່າຕັດ. ຫຼັງຈາກນັ້ນເຮົາຈະໄປລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາກະກຽມອຸປະກອນ, ກະກຽມອຸປະກອນແລ້ວ ເຮົາຈະຍູ້ໂຕເຂົ້າໄປຫາຄົນເຈັບ. ສະບາຍດີ, ນີ້ແມ່ນພໍ່ເຖົ້າສີ ອາຍຸ 70 ປີບໍ່ເດ? ໂດຍ ແມ່ນ. ມື້ນີ້ລູກຈະມາລ້າງບາດແຜໃຫ້ພໍ່ເດີ ເພື່ອບໍ່ໃຫ້ແຜຕິດເຊື້ອ ແລະ ແຜເຊົາໄວ. ຫຼັງຈາກນັ້ນເຮົາຈະມາຈັດສະພາບແວດລ້ອມ, ປິດຜ້າກ້າງ, ປິດພັດລົມ, ເປີດໄຟມີແສງສະຫວ່າງ. ຂໍອະນຸຍາດເດີ. ຫຼັງຈາກນັ້ນຈະມາລ້າງມືດ້ວຍດອດ 70. ເຮົາຈະມາຖອກນ້ຳ NSS ກ່ອນຈະເຂົ້າ ເຮົາຕ້ອງຖອດອອກກ່ອນຫຍອດໜຶ່ງ. ປຽກ ເຮົາຈະເຊັດແຕ່ນອກເຂົ້າໃນ. ເຮົາຈະຕາມດ້ວຍສຳລີປຽກ. ເຮົາຈະເຊັດສຳລີແຫ້ງ ເຊັດບໍລິເວນໃນ. ແລະ ສຳລີປຽກ. ຕາມດ້ວຍເບຕາດິນ. ເຊັດຂ້າງນອກກ່ອນ. ແລະ ເຊັດທາງໃນ. ຫຼັງຈາກນັ້ນເຮົາຈະມາເກັບມ້ຽນອຸປະກອນ. ແລ້ວມາຖອດຖົງມື ຖອດກ່ອນເລີຍ. ແລ້ວເຮົາຈະມາຕິດສະກອດໃຫ້ຄົນເຈັບ. ເຄິ່ງໜຶ່ງເຮົາຈະໃຫ້ຢູ່ໃນຜ້າແຊ ແລະ ເຄິ່ງໜຶ່ງເຮົາຈະຢູ່ຕິດຜິວໜັງ. ອັນນີ້ເດີ ຫຼັງຈາກນັ້ນເຮົາຈະໄປລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະໃຫ້ສຸຂະສຶກສາໃຫ້ຄົນເຈັບເນາະ. ມີແຕ່ວ່າແລ້ວແລ້ວເດີພໍ່ ມີແຕ່ວ່າບໍ່ໃຫ້ພໍ່ຫັ້ນກິນຂອງເຜັດຂອງເຄັມ ບໍ່ໃຫ້ຄະລຳຂອງກິນຫຼາຍເດີ ໃຫ້ກິນປະເພດອາຫານທີ່ຍ່ອຍງ່າຍ ເປັນປະເພດເຂົ້າຕົ້ມ ເຂົ້າປຽກ ອີ່ຫຍັງເນາະ. ຖ້າວ່າມັນ ມັນມີເລືອດອອກ ໃຫ້ພໍ່ບອກພີ່ນ້ອງໄປບອກແພດບອກໝໍເດີ ບໍ່ໃຫ້ພໍ່ເອົາມືດຶງອອກເອງ. ແລ້ວກໍໃຫ້ພໍ່ພັກຜ່ອນໃຫ້ພຽງພໍ ກາງເວັນກໍໃຫ້ນອນປະມານ 30 ນາທີ ຫຼືວ່າ 1 ຊົ່ວໂມງກໍໄດ້ ຍາມກາງຄືນກໍໃຫ້ນອນ 6 ຫາ 8 ຊົ່ວໂມງເດີພໍ່ເດີ. ຫຼັງຈາກນັ້ນເຮົາຈະມາບັນທຶກໃສ່ໃບພະຍາບານ. ການສາທິດກໍບໍ່ພຽງເທົ່ານີ້ ຂໍຂອບໃຈ.